ະບາຍດີອາຈານ, ນ້ອງມີຊື່ວ່າ ນາງ ພິດາວັນ ໄຊວັນສິນ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດການສ່ອງສານນ້ຳ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ນາງ ນ້ຳຝົນ ວົງພູທອນ ອາຍຸ 25 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ຢູ່ຫ້ອງເບີ 10 ເລກຕຽງເບີ 10. ຄົນເຈັບມາໂຮງໝໍຍັງມີອາການໄຂ້. ກ່ອນອື່ນໝົດ ເຮົາຈະເຂົ້າໄປຫາຄົນເຈັບກັນເລີຍ. ສະບາຍດີເອື້ອຍ, ເອື້ອຍຊື່ຫຍັງເດ? ອາຍຸຈັກປີເດ? ຢູ່ບ້ານເມືອງແຂວງໃດນໍ? ໂດຍ ໄປຊື້ຢາມາແລ້ວບໍ? ໂດຍ ນ້ອງມີຊື່ວ່າ ນາງ ພິດາວັນ ໄຊວັນສິນ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສ່ອງສານນ້ຳໃຫ້ເອື້ອຍເດີ. ຈຸດປະສົງແມ່ນເພື່ອບໍ່ໃຫ້ເອື້ອຍເມື່ອຍຫຼາຍ ແລ້ວກະການສ່ອງສານນ້ຳແມ່ນທົດແທນນ້ຳທີ່ສາມາດໃຫ້ເຮົາ ນ້ຳທີ່ເສຍໄປ ທົດແທນນ້ຳທີ່ເສຍໄປເດີ. ໂດຍ ຢາເອື້ອຍຊື້ມາແລ້ວບໍ? ໂດຍ ຂໍອະນຸຍາດເດີ. ໃຫ້ເອື້ອຍລໍຖ້າປະມານ 5-60 ນາທີເດີ. ໃນໄລຍະລໍຖ້າແມ່ນສາມາດໄປເຂົ້າຫ້ອງນ້ຳກ່ອນກໍໄດ້ເດີ. ກ່ອນອື່ນໝົດ ເຮົາຈະມາລ້າງມືຫ້າຂັ້ນຕອນກ່ອນ. ຕໍ່ໄປແມ່ນເຮົາຈະມາກຽມອຸປະກອນ. ອຸປະກອນຂອງເຮົາແມ່ນຈະມີຖົງມື ແລ້ວກະແອລກໍຮໍ ແລ້ວກະຢາງມັດ ສະກອດ ບອດ ຫຼືວ່າແປ້ງເສີບ ແລ້ວກະສາມໝາກຖົ່ວ ແລ້ວກະຢາທີ່ຄົນເຈັບຕຽມໄວ້ ແລ້ວກະມີສຳລີ ແລ້ວກະຜ້າຢາງເອົາໄວ້ຮອງ. ຕໍ່ໄປແມ່ນເຮົາຈະມາເອົາສຳລີອອກ. ອັນນີ້ແມ່ນເຮົາເອົາໄປຖິ້ມໃຫ້ເຫ່ຍ. ຕໍ່ໄປແມ່ນເຮົາຈະມາຖອກເອົາກ່ອນໃສ່. ແຕ່ວ່າກ່ອນເຮົາຈະຖອກ ເຮົາຕ້ອງ ແລ້ວຕໍ່ໄປແມ່ນເຮົາຈະມາແກະຢາທີ່ຄົນເຈັບຕຽມໄວ້. ກ່ອນເຮົາຊິແກະ ເຮົາຕ້ອງເບິ່ງວັນເດືອນປີກ່ອນ ວ່າເຮົາຈະມາໃສ່ໄດ້ບໍ່. ອັນນີ້ຄືກັນ ກ່ອນເຮົາຊິແກະ ເຮົາຕ້ອງເບິ່ງວັນເດືອນປີກ່ອນ. ຕໍ່ໄປແມ່ນເຮົາຈະມາລ້າງມືດ້ວຍແອລກໍຮໍ. ຕໍ່ໄປແມ່ນເຮົາຈະມາໃສ່ຖົງມື. ຕໍ່ໄປແມ່ນເຮົາຈະເຂົ້າໄປຫາໂຮງຢາກັນເລີຍ. ຂໍອະນຸຍາດເດີ. ຂໍອະນຸຍາດເດີເອື້ອຍ. ກຳມືໄວ້ເດີ. ປ່ອຍມືໄວ້ເດີ. ເມື່ອຍບໍ່ເອື້ອຍ? ຖ້າມີອາການເປັນຈັ່ງໃດແມ່ນໃຫ້ສາມາດເຂົ້າໄປບອກແພດໄດ້ເດີ. ຂໍອະນຸຍາດເດີ. ເຂັມແມ່ນເຮົາຊິຖິ້ມໄວ້ໃນກະຕຸກເດີ ເພາະວ່າມັນແຫຼມ. ຕໍ່ໄປແມ່ນເຮົາຈະເອົານ້ຳມັນ. ຖົງທີໜຶ່ງແມ່ນ 500 ml ຊື່ນ້ຳມັນໂຄໂນໂຄທອນ ຊະນິດນ້ຳຢາແມ່ນ MSS ຈຳນວນຢອດ 28 ຢອດ ໃຊ້ເວລາ 6 ຊົ່ວໂມງ ໃຊ້ຕອນ 2 ໂມງ ໝົດພາຍໃນ 6 ຊົ່ວໂມງ.